ການຍື່ນເຈົ້ານີ້ ຕ້ອງຍື່ນທີລະກ້ອນ. ໂອ້ ຜູ້ຊ່ວຍຊ່າງວຽງເນາະ ຜູ້ຊ່ວຍຊ່າງວຽງລະວ່ານີ້ເນາະ. ເອີຍ ເຫື່ອ ໂອເຄ ເຫື່ອຍ້ອຍຄິ້ວລະວ່ານີ້. ແມ່ນ ເອົາປັບເລີຍ ຊົດ ຊົດນີ້ຊ້ຳ ຍອດອີ່ຫຼີອັນນີ້. ເອົາກ້ອນບລັອກ 1000 ກ້ອນ. ແມ່ນຊິພໍດີບໍ່ນີ້? ກ້ອນເຄິ່ງໄວ້ໃຫ້ນີ້ ກ້ອນເຄິ່ງໄວ້ໃຫ້ຊາຕາງອນ. ເຄິ່ງກ້ອນນະ ກ້ອນນ້ອຍລະ ເອົາສອງເລີຍ. ເອີຍ ນີ້ ເອົາຄູ່ນີ້ເດີ ຄຳປູນຈະເບິ່ງ. ໂອເຄ ນັ້ນລະ ຊ່ວຍຊ່າງວຽງອັນນີ້ເນາະ ໄປທຳທາງ ໄດ້ເລື່ອງ ໄດ້ເລື່ອງ. ເອົາ ເຊົາເມື່ອຍ. ພີ່ນ້ອງເອີຍ ໂດຍ ເປີດພາບຂຶ້ນອີກຄັ້ງກະໄດ້. ໂອ້ ສຽງເພງພີ່ນ້ອງ ຄົນເປີດເພງໃນເຮືອນໃກ້ນີ້ ຈັກຊິລົງໄດ້ຫຼືບໍ່ນີ້. ຊ່າງກຳລັງກໍ່. ສຳບາຍດີຊ່າງ. ສະບາຍດີ. ອໍ ໂຕ ກໍ່ຂຶ້ນປິດເລີຍບໍ່ທາງນີ້? ບໍ່ແນ່ໃຈ ຟັງເບິ່ງກ່ອນ ໜ້າຊິພະຍາຍາມ ປິດໄວ້ເລີຍເນາະ. ແມ່ນ ບໍ່ໄດ້ໃສ່ໜ້າຕ່າງບໍ່ໝໍນີ້? ບໍ່ໃສ່ໜ້າຕ່າງນຳ ຫົວດຽວລະ ທ່ານໝໍແຮງບໍ່ຄ່ອຍຢູ່ດີ ລາວຊິເປັນຫວັດ. ໄຂ້ຊ່ອຍທ່ານໝໍ ແບບວ່າອັນນັ້ນເນາະ ເຮົາໃສ່ໜ້າຕ່າງດ້ານຂ້າງເອົາເນາະ. ເອີ ກໍໄປໃສ່ຄູ່ໝ່ອງເລີຍ. ໂອ້ ເຮືອນຫຼັງນີ້ຊິມີແຕ່ໜ້າຕ່າງເທົ່ານັ້ນໄດ໋ ບໍ່ໄດ້ ກໍຖືວ່າສູງເດ້ນີ້ເນາະ. ໂອ້ ເອີ ແຕ່ເພື່ອກໍ່ຂຶ້ນຄຸ້ງຄືໃນຫົວເລີຍບໍ່ຫະ? ພໍດີພຽງຫົວເລີຍ ພໍດີຈັບ. ວ່າບໍ່ທຳມະດາ. ເອົ້າ ຊ່າງທາງນີ້ກໍໄດ້ ມືຂວາ ຫຼວງພໍ່ເພິ່ນ ສະບາຍດີ. ເຈົ້າ ສະບາຍດີ. ເອົາຜູ້ລະດ້ານບໍ່? ເອີ ຜູ້ລະດ້ານເລີຍ. ລົງມືຄາບແລງນີ້ນີ້ເນາະ. ແມ່ນແລ້ວ. ໂອ້ໂທ້ ພີ່ນ້ອງເອີຍ ຖືວ່າບໍ່ທຳມະດາອີກ ອັນນີ້ກໍໄດ້. ໂອ້ ບໍ່ຫຍອກໃຜເດີອັນນີ້. ທາງນີ້ມີໜ້າຕ່າງພີ່ນ້ອງເອີຍ ທາງນີ້ກໍໜ້າຕ່າງ ໜ້າຕ່າງສອງດ້ານເລີຍ. ແຕ່ຊ່າງເພິ່ນກໍ່ຄາວດຽວພີ່ນ້ອງເອີຍ ວຶດວັດວຶດວັດເລີຍ. ໂອ້ໂທ້ ໃສ່ຜູ້ລະດ້ານເລີຍ ບາດທີນີ້ພີ່ນ້ອງເອີຍ. ຄາດວ່າມື້ໃດແລ້ວນີ້ກໍ່ນະ? ມື້ອື່ນ ມື້ອື່ນ ຄາດວ່າມື້ອື່ນເນາະ ຖ້າເປັນໄປໄດ້. ແມ່ນ ຖ້າບໍ່ຕິດຫຍັງ ມື້ອື່ນ ຕ້ອງໃຫ້ແລ້ວເນາະ. ແລ້ວກໍເຫຼືອໜ້ອຍແຮງ. ໂອ້ ມື້ອື່ນກໍ່ແລ້ວພີ່ນ້ອງເອີຍ ກໍ່ແລ້ວກໍໂບກ ແລ້ວກໍເທພື້ນເທົ່ານັ້ນແຫຼະເນາະ. ແມ່ນ ມອບງານແລ້ວບາດ. ໂອ້ ສົ່ງງານໃຫ້ເຈົ້າຂອງບ້ານ ເພິ່ນວ່າຢາກໄດ້ເຮືອນເລີຍ. ເຂົາໂພດ. ອໍ ຖືວ່າບໍ່ຫຍອກໃຜເດີອັນນີ້. ຄວາມໄວນີ້ຖືວ່າບໍ່ເປັນສອງລອງໃຜແລ້ວເນາະ. ປາດໂທ້ ບໍ່ມີທາງລົງບໍ່? ວ່າແຕ່ຊິເຮັດຄັນໄດເນາະ. ໄດ້ ລາວບໍ່ເຮັດໃຫ້ໃຜໄດ້. ປີນຂຶ້ນປີນລົງ ພີ່ນ້ອງ. ເອົ້າ ສາຍທາງອ່ອນມາແຕ່ໃສບາດນີ້? ເອົ້າ ລູກພ້ອມ ຄືມາຄົນລະທາງບັດນີ້? ຮະ ສະບາຍດີ. ສະບາຍດີ. ພາກັນໄດ້ຫຍັງຫັ້ນນະ? ໄດ້ໝາກຍົມ. ເປັນໃດຄືມາຄົນລະທາງອັນນີ້? ເພິ່ນລັດມາທາງນີ້. ໂອ້ ມາພີ້ ມາພີ້. ມາເຊົາຮົ່ມພີ້. ປາໂຕ ເອົາ ນັ່ງຢູ່ໃນລົດນີ້ ຊິຖາມນີ້ ພາກັນໄປຈັ່ງໃດມາຈັ່ງໃດ ຄືວ່າໄດ້ໝາກຍົມຜູ້ລະຖົງອັນນີ້ ຮະ? ມາກິນໝ້ຽງ ຫາກິນໝ້ຽງເລີຍ ເອົາໝາກຍົມ. ຫາກິນໝ້ຽງຢູ່ໃສ? ຮະ? ກິນໃນນີ້ແຫຼະ. ຊິມາກິນນຳກ້ອຍນີ້. ໂດຍ. ເຈົ້າຊິເອົາໄປໃສໝາກຍົມຫຼາຍແທ້ຊະ? ມາຫາ ມາຊວນໝູ່ກິນໝ້ຽງ. ຮະ? ມາຊວນໝູ່ກິນໝ້ຽງ. ຊິເອົາມາໃຫ້ຂ້ອຍບໍ່? ໂດຍ. ຫຼືຊິເອົາໄປໃຫ້ໝູ່ເຈົ້າ? ກໍກິນນຳກັນນີ້ແຫຼະ. ໂອ້ ໃຈດີແທ້ສາວແຕງອ່ອນນີ້. ໃຜບອກເຈົ້ານະ? ຄິດເອງບໍ່? ຄິດເອງ. ໂອ້ ດີໆ ຂອບໃຈຫຼາຍໆ ສາວແຕງອ່ອນເອີຍ. ສົ້ມຢູ່ບໍ່ໝາກຍົມນະ? ຫວານ. ໝາກຍົມຫວານ ໃຜຊິກິນສົ້ມເປັນບາດນີ້? ມັນບໍ່ແຊບໄດ໋ໝາກຍົມຫວານ. ມັນຫວານ. ອາໂທ້ ສາວແຕງອ່ອນນະ ຈັກຊິໃຫ້ເຈົ້າເຮັດຫຍັງ ຂ້ອຍຍັງງົງຢູ່ ມາກໍໄດ້ ມັນບໍ່ມີແນວອັນຊິເຮັດດຽວນີ້ນະ. ໂຕ ເປັນໃດນ້ອງອ້ອຍ? ລົງຮ່ຳໂຮງຮຽນຢູ່ບໍ່ຊຸມື້ນີ້? ບໍ່ໄດ້ລົງມື້ນີ້ ບໍ່ສະບາຍ. ພາກັນກິນເຂົ້າກັບຫຍັງຊະ? ມີຫຍັງກິນ ໄປຫາງົມຫອຍກໍຍັງບໍ່ໄດ້ກິນ ຂີ້ຍັງບໍ່ທັນອອກ ມີແຕ່ຂີ້ດິນ. ໄປງົມຫອຍ? ໂດຍ. ໄດ້ຢູ່ບໍ່ຫອຍ? ໄດ້ຖ້ວຍໜຶ່ງນີ້ແຫຼະ ບໍ່ໄດ້. ໄປກັບໃຜນະ? ແມ່ສາວຈອກ. ໄປກັບແມ່ສາວຈອກ? ໂດຍ ກັບເອື້ອຍສາວຈອກ. ງົມຢູ່ຫ້ວຍບໍ່? ງົມຢູ່ໜອງ. ໄດ້ຮອດບໍ່ 40 ໜ່ວຍ? ຮອດຢູ່ດອກ. ໂອ້ ຫອຍໜຶ່ງ. ຫອຍຫຍັງລະ? ຫອຍ ຈູບ. ຫອຍກົ້ນແຫຼມນັ້ນບໍ່? ໂດຍ. ນຶກວ່າຫອຍປັງ ຫອຍເຊີຣີແບບນີ້ ບໍ່ແມ່ນເນາະ? ບໍ່ແມ່ນ. ຕາມທາງຊ່າງວຽງຊື່ໆເດ້ນີ້ເນາະ. ເອົາ ພີ່ນ້ອງເອີຍ ສາວແຕງອ່ອນເພິ່ນກໍໄດ້ໝາກຍົມມາຝາກມານີ້ ໃສ່ຊີມເບິ່ງດູ. ຄັນມັນສົ້ມແລ້ວຊິຕຳແຈ່ວກິນນີ້ ຄັນມັນຫວານແລ້ວຂ້ອຍກິນບໍ່ເປັນ ມັນຜາດ ແມ່ນແນວອື່ນດອກ. ໂອ້ຍ ຜາດແຮງ. ບໍ່ເອົາໝາກຍົມອັນນີ້ ໝາກຍົມສົ້ມແໝ ແບບເຈົ້າເອົາມາມື້ນະ ມັນຈັ່ງເປັນກິນ ແຕ່ມື້ນະ. ເອົາມານີ້ຄືອັນນີ້ຊະ ຄື ເອົາແນວນີ້ ເງິນວັງ ບ່າວວຽງໄປຊື້ຖ່ານ. ເອີ ຫວ່າງອ້າຍຂ້ອຍໄປຊື້ຖ່ານນີ້. ໂດຍ. ສຳພາດນ້ອງອ້ອຍກ່ອນ ນ້ອງອ້ອຍ ນ້ອງອ້ອຍ ຫັນໜ້າມາ ກິນເຂົ້າຫຍັງມານີ້? ຮະ? ບໍ່ແມ່ນມາກິນຫຍັງເຫັນ ກິນແຈ່ວ. ກິນແຈ່ວ ເຮັດຫຍັງຄືກິນແຈ່ວ? ບໍ່ມີແນວກິນ ກິນແຈ່ວ. ແຕ່ເຈົ້າກິນເຂົ້າເຮືອນຕົວເອງບໍ່ຄູ່ມື້ນີ້ ຫຼືວ່າໄປກິນນຳແມ່ເຖົ້າ? ເຮືອນຕົວເອງ ເຂົ້າກະບໍ່ແມ່ນຫຍັງ ເຂົ້າກະຍັງໜ້ອຍໜຶ່ງ. ເຂົ້າຍັງໜ້ອຍໜຶ່ງ. ໂດຍ. ນັ້ນແຫຼະ ຂ້ອຍວ່າຊິແວ່ໄປຫາ ບັດບໍ່ເຫັນຈັກເທື່ອໃນເຮືອນນະ ໄປທາງໃດ? ມື້ນີ້ກໍໄປງົມຫອຍ ມື້ນີ້ຈະວ່າ 11 ໂມງນີ້ແຫຼະມາ. ຂ້ອຍວ່າຊິເຂົ້າແວ່ເບິ່ງເຈົ້າ ເຈົ້າເຮັດຫຍັງຢູ່ ມາສອງສາມມື້ ບໍ່ເຫັນຈັກມື້ ຕອນເຊົ້າໄປໃສລະ? ເຊົ້ານີ້ໄປງົມຫອຍ ເຊົ້ານີ້. ຮະ? ເຊົ້ານີ້ໄປງົມຫອຍ ຈະວ່າ 11 ໂມງນີ້ແຫຼະມາ. ອໍ ຂ້ອຍລະມາສົ່ງຊ່າງແຕ່ລະມື້ ມາສົ່ງໄວ້ນີ້ ຂ້ອຍລະ ໂດຍ ໄປແວ່ເບິ່ງເຈົ້າກ່ອນວ່າ ຂ້ອຍກໍບໍ່ໄດ້ຄ່ອຍກໍ່ນຳເພິ່ນດອກ ຂ້ອຍຫາເຮັດເປັນຕັ້ງວົງກົບ ເປັນຕັດດິນບລັອກໃຫ້ເພິ່ນ ຂ້ອຍນະ. ເຫັນບໍ່ ຊ່າງກໍ່ໄວເຕີບບໍ່ເຈົ້າວ່າ? ໄວ. ເລີ່ມແລ້ວລະເນາະ. ໂດຍ. ມື້ນີ້ຄຸງບໍ່ຄືນະ ອ້າຍວຽງ? ເອີ ກໍ່ຈົນຈັງ ພີ່ນ້ອງເອີຍ ເພິ່ນວ່າມັນນີ້ ຖືວ່າບໍ່ທຳມະດາເນາະ. ໂດຍ. ເຫັນໄດ ເຫັນທ່ານໝໍແລ້ວບໍ່ມື້ນີ້? ຍັງ ບໍ່ໄດ້ໄປໃກ້ເພິ່ນ. ບໍ່ໄປໃກ້ເພິ່ນຊ້ຳ. ໂດຍ. ວ່າຈະໄດ້ ມັນເປັນໄດຈັ່ງວ່າ ອັນ ບໍ່ຢາກໃກ້ເພິ່ນ? ບໍ່ແມ່ນເປັນຫຍັງ ບໍ່ໄດ້ໄປ. ພາຍກະເປົາໃຫຍ່ແທ້ນະ. ພາຍ ພາຍໃສ່ໂທລະສັບ. ໃຊ້ວ່າໂທລະສັບເພຕອນນະ? ເພ ເຂົາແປງໃຫ້. ໃຜແປງໃຫ້? ແມ່ໄປແປງຢູ່ຊິນອງ. ອໍ ເບິດຫຼາຍປານໃດແປງໂທລະສັບ? ຈັກນຳເພິ່ນ ໄດ້ຍິນເພິ່ນວ່າປ່ຽນເບິດ ເບິດ 500,000 ເພິ່ນວ່າ. ແມ່ເຈົ້າແປງໃຫ້? ໂດຍ. ໂອ້ ລາວອີ່ຕົນເນາະ. ໂດຍ ເພິ່ນກໍເອົາເງິນນຳລູກສາວເພິ່ນນັ້ນແຫຼະແປງໃຫ້. ໂອ້ ໃຜມີລູກສາວກໍເອົານຳຜູ້ນັ້ນແຫຼະເວົ້າ. ເຈົ້າມີລູກສາວ ເຈົ້າຄືບໍ່ເອົານຳລູກສາວຊະ? ຍັງບໍ່ໄດ້ໄປຫາເງິນລູກສາວກໍ. ເຈົ້າ ຖາມຈິງໆ ນ້ອງອ້ອຍຢ່າຕົວະອ້າຍເດີ. ພາກັນອາບນ້ຳຢູ່ບໍ່ ເມືອເຮືອນແຕ່ລະມື້ກ່ອນນອນນະ? ຮະ? ອາບ. ຄືດຳແທ້ຊະ? ຄົນດຳ. ເຈົ້າບໍ່ໃສ່ເສື້ອແຂນຍາວບໍ່? ໂດຍ ບໍ່ເປັນ. ຮະ? ບໍ່ໄດ້ໃສ່. ບາດນີ້ ເອົາແຕ່ລຸກແຕ່ບໍ່ນອນນີ້ ແຕ່ຫຼັບທາງນີ້. ຈັກແລ້ວ ເຮັດໃດຈັ່ງມາຄົນລະທາງ ນ້ອງອ້ອຍມາທາງນີ້ ແມ່ມາທາງໜຶ່ງ. ເຈັບຫົວເດ້ ບໍ່ສະບາຍ. ເຈົ້າລອຍມາປະລາວບໍ່? ບໍ່ລອຍແລ້ວ ເພິ່ນນອນຫຼັບ ເພິ່ນບໍ່ສະບາຍ ເພິ່ນວ່າໃຫ້ໄປຊື້ຢາມາຕິດຂະໝັບ ບໍ່ມີເງິນ. ເຈົ້າບໍ່ສຳບາຍບໍ່ນ້ອງອ້ອຍ? ຄືມາ ຄືບໍ່ນອນພັກຜ່ອນຢູ່? ເຫັນແມ່ລັດມາພີ້. ຄັນວ່າໃຫ້ຮ້ອງພໍ່ໝໍ ເພິ່ນວ່າອັນນັ້ນ. ບາດນີ້ນ້ອງອ້ອຍກໍໄດ້ສ້າງເປັນແທ້ບາດນີ້. ກິນແຕ່ສົ້ມບາດນີ້. ແຕ່ລະມື້ຖາມອີ່ຫຼີ ສາວແຕງອ່ອນ ໄປໃສຈັ່ງບໍ່ຢູ່ເຮືອນຈັກມື້? ບໍ່ໄດ້ໄປໃສ ບາງເທື່ອກະເຮືອນສາວຈອກ. ມາຢູ່ເຮືອນສາວຈອກ? ໂດຍ. ຢູ່ຄູ່ມື້ບໍ່ຢູ່ພີ້ນະ? ຢູ່ຮອດຍາມໜຶ້ງເຂົ້າຫຍັງລະເມືອ. ຮອດຍາມໜຶ້ງເຂົ້າລະເມືອ. ແລ້ວລຸກໜຶ້ງເຂົ້ານະ ລຸກແຕ່ເດິກບໍ່? ສວຍລະ 7 ໂມງ ບາງເທື່ອລຸກໜຶ້ງເຂົ້າ. 7 ໂມງລະແມ່ນໃຫ້ຮອດເຮືອນສາວຈອກ? ບໍ່ແລ້ວ 8 ໂມງ 9 ໂມງ. ມາຕອນເວັນແລ້ວມາກິນຢູ່ພີ້ບໍ່ ຫຼືວ່າໃດ? ບາງເທື່ອກໍກິນຢູ່ ເຂົາມີແກງໜໍ່ໄມ້ແກງຫຍັງລະມາກິນຢູ່ພີ້ ບາງເທື່ອກໍກິນຢູ່ເຮືອນຕົວເອງ. ແກງກິນແກງໜໍ່ໄມ້ ບາງເທື່ອກໍໄປຫາໜໍ່ໄມ້ກິນຊຸມກັນ. ກິນຊຸມແຊວວ່າຊັ້ນເຖາະ. ໂດຍ. ບໍ່ໄດ້ມາຊ່ວຍ ມາເພື່ອຫົດຜັກຫົດຫຍັງເດ້ ຫາບນ້ຳຫົດຜັກອີກ. ເຈົ້າຫາບນ້ຳຫົດຜັກ? ໂດຍ. ເປັນໃດເງິນຂ້ອຍເອົາໃຫ້ຊື້ຄູ່ມື້ນັ້ນຊື້ແລ້ວບໍ່? ຊື້ແລ້ວ. ຮະ? ຊື້ແລ້ວ. ເປັນໃດຄືໄດ້ຊື້ຄູ່? ຊື້ແລ້ວ ວ່າເປີດນ້ຳເພິ່ນ ເພິ່ນບໍ່ໃຫ້ເປີດ ແລ້ວກໍຫາບເອົາເພິ່ນ. ຫາບມາແຕ່ເຮືອນແມ່ບໍ່? ໂດຍ. ຄືບໍ່ລາກສາຍຢາງໄປ? ສາຍຢາງບໍ່ມີ ຊື້ໄປ ເພື່ອຊິຮອດເຮືອນກໍບໍ່ແມ່ນງ່າຍ. ຂ້ອຍງຶດແລ້ວ ຂ້ອຍງຶດແລ້ວ ງຶດແລ້ວ ສາວແຕງອ່ອນເອີຍ. ງຶດບ່ອນທີ່ວ່າມີເງິນບັກຫຼາຍແລ້ວຍັງໂງ່ຄືນມາລຳບາກຄືເກົ່າ. ເງິນສ່ວນໃດສ່ວນນັ້ນ ບໍ່ຊິເຫຼືອເຮັດເຮືອນ ແລ້ວຊິສັ່ງນ້ຳ ວ່າມັນບໍ່ເຫຼືອແລ້ວກໍ ມັນບໍ່ເຫຼືອເຮັດເຮືອນ ເຫຼືອໄປຊິສັ່ງນ້ຳຫັ້ນແຫຼະ ສຸດທ້າຍແລ້ວມັນບໍ່ເຫຼືອ. ສຸດທ້າຍແລ້ວມັນບໍ່ເຫຼືອ. ໂດຍ. ເປັນແບບນີ້ເນາະ ໄດ້ນ້ຳຫັ້ນແຫຼະ ສຳບາຍ. ຄັນໄຟປູນເບິດຮ້ອງບອກເດີ ຊິຕັ້ງໃຫ້ນີ້. ເພິ່ນຢາກໄດ້ນ້ຳຫັ້ນແຫຼະ ກວ່າໝູ່. ຮະ? ຢາກໄດ້ນ້ຳແຫຼະ ກວ່າໝູ່ຫົດຜັກຫົດຫຍັງນີ້ໄດ້ຫາບ ຕອນແລງຕອນເຊົ້າໄດ້ຫາບ. ມາອັນນັ້ນ ມາຢູ່ນຳທ່ານໝໍ. ບໍ່ແລ້ວ ນ້ຳຫຼາຍ ດິນຕົວເອງກໍມີ. ມາປູກເດີ່ນເຮືອນທ່ານໝໍພີ້ ມາບໍ່? ເຮືອນຕົວເອງບໍ່ໄດ້ມາແລ້ວ ເຮືອນກໍພໍປູກ. ເຮືອນປູນເດ້ ເຮືອນທ່ານໝໍ ນັ້ນເດ້. ເຫັນບໍ່? ເຮືອນທ່ານໝໍຄືເຮືອນທຳມະດາເນາະ ມີເຮືອນປູນລາວເນາະ. ມື້ອື່ນຊິມາເຮືອນສາວຈອກອີກບໍ່ ມື້ອື່ນນີ້? ມາກໍຊ່ວຍ. ຮະ? ມາກໍຊ່ວຍ ຂຸດຜັກຂຸດຫຍັງ. ມື້ໜຶ່ງນີ້ ສົມມຸດບໍ່ມາເຮືອນສາວຈອກນີ້ ເປັນໄປໄດ້ບໍ່? ຊິເປັນຫຍັງ? ຮະ? ເຈົ້າເຮັດໄດ້ບໍ່? ເອົາບລັອກເຄິ່ງນີ້ໃຫ້ແດ່ ບອສ. ເອົາເຄິ່ງກ້ອນນະບໍ່? ເອີ ນີ້ບໍ່? ແມ່ນ. ອ້າວ ອຶບ ໃຈ ຕົວນີ້ມັນຄືແຕກເອງນີ້. ມັນແຕກເອງ ວ່າງ່າຍ ເໝາະເຈາະເລີຍເນາະ. ນັ້ນນະ ເຄິ່ງພໍດີ. ເຂົາອັນກໍ່ໃສ່ອັນນັ້ນ ໄມ້ກໍເລີຍຕັດບລັອກລະອັນນັ້ນ. ໄງ່ຂີ້ປູນເຂົ້າຄໍລະໄອອີກແລ້ວ. ໃຜຟັງເພງຊະແຕ່ກ່ອນ? ພໍ່ອ້າຍຟັງ. ມັນບໍ່ເປັນເດ້ນີ້. ພໍ່ອ້າຍ ໃຜພໍ່ອ້າຍ? ນ້ອງເຂີຍເພິ່ນ. ນ້ອງເຂີຍໃຜ? ນ້ອງເຂີຍອ້າຍປຶກ. ນ້ອງເຂີຍຫຼືລຸງ? ນ້ອງເຂີຍ. ທີ່ວ່າເອື້ອຍສາວຈອກບໍ່? ບໍ່ ນ້ອງເຂີຍຜູ້ໜຶ່ງ. ຫຼາຍເຂີຍເດ້ ລູກນ້ອງເຂີຍເພິ່ນ. ພາກັນມາແຕ່ເຮືອນບໍ່ ກິນນີ້ບໍ່ແລ້ວກໍໄດ້? ໂດຍ ມາແຕ່ເຮືອນ. ຈະມາຈັກເທື່ອແລ້ວມານີ້ ມາແລ້ວນີ້? ເທື່ອມານີ້ຮະ ສອງເທື່ອນີ້. ມາສອງເທື່ອນີ້ລະ? ໂດຍ. ຂ້ອຍໄປໃສ ຜົມຫັນຈັ່ງບໍ່ເຫັນເຈົ້ານະ? ອອກທາງຫວາ? ຮະ? ຖາມບ່າວວຽງວ່າຈະອອກທາງ. ອໍ ຜົມຂ້ອຍອອກອັບຄລິບຫັ້ນເນາະ ເພິ່ນເວົ້ານີ້. ໂດຍ. ໂອ້ ສາວແຕງອ່ອນນີ້ບໍ່ທຳມະດາເດີ. ຖືວ່າບໍ່ຫຍອກໃຜ ສາວແຕງອ່ອນນີ້. ສາວແຕງອ່ອນບໍ່ຫຍອກໃຜບໍ່? ບໍ່ ບໍ່ ບໍ່. ເບິ່ງ ຊິໄປຕັກປູນໃຫ້ອ້າຍນີ້. ເອົ້າ ເປັນໄດອ້າຍ ປູນເບິດບໍ່? ຕັກໃສ່ໃຫ້ມັນເບິດ ຊິໄປຕັ້ງໃຫ້. 80 ລ້ານ 90 ລ້ານ ກັບມາຈົນຄືເກົ່າບໍ? ບໍ່ແມ່ນກັບມາຈົນ ກັບມາ ບໍ່ມີນ້ຳຄືເກົ່າ. ກັບບໍ່ມີນ້ຳ ບໍ່ມີນ້ຳຄືເກົ່າ. ໂອ້ ອີຫຍັງ? ປູ. ເອົາບໍ່? ບໍ່ ມັນຢູ່ທາງເຊືອກ. ເຈົ້າຄືບໍ່ຕັກໂປະໆໃສ່ອັນເບິດ ເອົາຄຸມາດຽວນີ້ນະ. ແມ່ນບໍ່ ບໍ່ ຕັກບໍ່ມີນ້ຳຄືເກົ່າຕິ. ກ່ອນເຮັດບຸນເຮັດສິນແມ່ນວ່າສັກສ້າງສາກ່ອນ ກ່ອນຈະເຮັດ. ເອົາຕົວມັນສຳຄັນເນາະ. ເອົານ້ຳໄວ້ໃສຊ່ວງເຮັດບຸນ? ເອົານ້ຳເຂົ້າແລ້ວ. ອໍ ຊ່ວງມີເງິນລະເວົ້າງ່າຍໆ ໝູ່ໃຫ້ໃຊ້ນ້ຳເນາະ. ໝົດເງິນແລ້ວລະນ້ຳໝູ່ເຂົາກໍບໍ່ໃຫ້ໃຊ້. ຄົນເຮົານີ້ມັນເລື່ອງຈິງເດີນີ້ເດີ. ເປີດສາວແຕງອ່ອນເນາະ. ແມ່ນບໍ່ວ່າບອດ? ຕອນມີເງິນນີ້ນ້ຳໝູ່ກໍໃຫ້ໃຊ້ ໝົດເງິນໄປແລ້ວນີ້ ໂອ້ຍ ເລື່ອງນ້ຳເລື່ອງໃນນີ້ບໍ່ໃຫ້ເວົ້າເຖິງ. ໜາວແລ້ວ ບາດນີ້ປິດກ້ອງໄວ້ ສາວແຕງອ່ອນ. ໂອ້ ເຈັດ. ເອີຍຢະ ຂ້າງນີ້ກໍໃສ່ອັນເຄິ່ງ ຂ້າງນັ້ນກໍໃສ່ເຄິ່ງ ເຮັດໄປຊ່າງວຽງ ຫຼືຄົນລະຫ້ອງບໍ? ອ້າວ ຫ້ອງນີ້ກໍຕ່າງຫາກ ຫ້ອງນີ້ກໍຕ່າງຫາກ ຄົນລະພາກເສົາເນາະ. ຄັນຫ້ອງດຽວແບບຊ່າງອັນ ຄືເອົານີ້ມັນໄດ້ບໍ່ໄດ້ແບບນັ້ນເນາະ. ມັນບໍ່ຄັກແບບນັ້ນ. ະເທີນບໍ່ແຕ່ລະອັນນະ? ເປັນຫຍັງ ບໍ່ກະເທີນປານໃດດອກ ໄດ້ຢູ່ດອກຊ່ຳ ມັນກະແນວນີ້ເດ້ ການກໍ່ມັນ ແມ່ນມັນຊິ ເອົາ ເອົາອອກກັນເລີຍ ຕັ້ງໄວ້ນີ້ ເປັນໃດ ກິນຂະໜົມປັ້ນແລ້ວມື້ນີ້ ອັນ ນ້ອງອ້ອຍ ຮະ? ຍັງບໍ່ ແລ້ວຄືບໍ່ຂໍເອົາເງິນນຳແມ່ເຖົ້ານ້ອຍ ຫຼາຍເດ້ ເງິນນຳລາວເປັນ 20 ຕື້ພຸ້ນ. ບໍ່ມີ ບໍ່ມີຫຍັງຫິວ ຫຍອກ ລາວຈັກຊິເອົາມາໄດ້ຊິໄດ້ເນາະ. ເອີ ພີ່ນ້ອງເອີຍ ຕ້ອງມີເງິນແມ່ ແລ້ວລະບໍ່ເປັນແມ່ເປັນລູກ ແຕງອ່ອນ ພີ່ນ້ອງເອີຍ ພາກັນຍ່າງ. ນ້ອງອ້ອຍ ຂ້ອຍຕົ້ມໝີ່ພຸ້ນຫັ້ນນະ ຫັ້ນນະ ບໍ່ແມ່ນວ່າຂ້ອຍຕັກໃສ່ຖ້ວຍໄດ໋ນີ້ນະ ຂ້ອຍຕັກໃສ່ຖ້ວຍກິນນະ ອັນໂຕຄາໝໍ້ນີ້ລະ ບໍ່ແມ່ນຂອງເຫຼືອ ຂອງກິນບໍ່ເບິດ. ມານະແມ່ນ້ອງອ້ອຍ ມາກິນນະ ເອົາມາກິນມາ ເອົາໄວ້ໃຫ້ນີ້ລອດອັນນີ້ ເລັວ ໆ ມາກິນໝີ່ນີ້ໄວ້. ມາ ມາ ມາກິນໝີ່ນີ້. ນີ້ນະ ກິນບະໝີ່ ແມ່ ເດີ ຕັ້ງໃສ່ ຕັ້ງໃສ່ສາດເດີ ຕັ້ງໃສ່ຜ້າຮອງມັນເດີ ມັນດຳໄດ໋. ເອົາ ກິນອັນປັນຈີ່ນີ້. ເອີ ພີ່ນ້ອງເອີຍ ສາວແຕງອ່ອນເພິ່ນມາຢ້ຽມຢາມ ເພິ່ນເອົາໝາກອັນຍົມມາໃຫ້ເພິ່ນວ່າເນາະ. ເພິ່ນກໍໃຈດີໄດ໋ ສາວແຕງອ່ອນ ພີ່ນ້ອງເອີຍ ບໍ່ແມ່ນຄົນທຳມະດາເດີ. ໂອ້ ມືດຝົນມາແລ້ວບໍ່ຫະ? ໄດ້ຂວບແລ້ວໄດ໋ນີ້ເນາະ ໄດ້ເວລາໄດ໋ຫະ. ຄອນອິດແບບໃດ? ຄອນໃຫຍ່ແລ້ວ ຄອນໃຫຍ່ຄອນຍາວ. ອໍ ສາວແຕງອ່ອນນີ້ກິນເຂົ້າແລ້ວ ຊິໃຫ້ຂົນກ້ອນບລັອກໃຫ້ເດີ ຊິໃຫ້ເງິນໄປຊື້ຂະໜົມປັ້ນເດີ ສາວແຕງອ່ອນເດີ. ເປັນໄດ໋ນີ້ ໃຫ້ຂ້ອຍຂົນນີ້ ຂ້ອຍແຮງເຈັບເຫງົ້າແຂນຢູ່ນີ້. ມາບໍ່ເຫັນຂ້ອຍລະບໍ່ຂົນກ້ອນບລັອກແລ້ວບໍ່ ສາວແຕງອ່ອນນະ? ມັນຈະເອົາອອກບໍ່ໄດ້ແລ້ວກໍບໍ່ຫາພາອີກ. ໜັກແທ້ນີ້ ມີຮ່ອງ ມີຮ່ອງ. ເອົາ ຕາກ້ອງກ່ອນພີ່ນ້ອງເອີຍ ມັນຍໍບໍ່ໄດ້. ເພິ່ນມາກອງໄວ້ນີ້ລະ. ເອີ ຕ້ອງແບບນີ້ແໝ. ເອີ້ນຕົວເອງນະ. ຢາກໄດ້ເຮືອນປູນກໍບໍ່ຍາກ ຕ້ອງມາເອົາອັນ ມາເອົາຄົນມີເຮືອນປູນ ມາເອົາຄົນ ເອົາງ່າຍໆ ຜູ້ຍິງນີ້ມີສິດແຄ່ງ່າຍໆເດ້ ຜູ້ຍິງສວຍສະຫຍ່າ ເວົ້າພາສາໄທຊະ. ແຕ່ລາວກໍຜູ້ງາມໆ ຜູ້ຈົບຫັ້ນແຫຼະ ແມ່ນ້ອງອ້ອຍ. ນັ້ນເດ້ ໄດ້ຍ້ອນລະເດ້ຫະ. ມັນເປັນເທັກນິກຊື່ໆເດ້ ໃນການເຄາະຕອງໆແຕ່ງໆ ພີ່ນ້ອງເອີຍ. ເປັນຊ່າງແຕ່ລະຊ່າງນີ້ ຖ້າບໍ່ເຄາະນີ້ຄືບໍ່ແລ້ວ ແມ່ນແທ້ມັນແໜ້ນ ມືກົດໆລົງໄປນີ້ ໂອ້ ແໜ້ນ ບໍ່ແຫຼະ ບໍ່ແຫຼະ ມັນແນວມັນໃດ ມັນເປັນ ຖ້າບໍ່ເຄາະນີ້ ເຂົາຊິບໍ່ເອີ້ນວ່າຊ່າງເດ້ ມີແຕ່ມ້ອຍ. ເອີ ມີແຕ່ມ້ອຍ ບໍ່ແມ່ນເທັກນິກມັນເດ້. ຢູ່ຕາລ່າງກໍໄດ້ ຖ້າເປັນຊ່າງ ເຄາະປອກໆແປກໆກໍໄດ້ນະ ເປັນຊ່າງໄດ້ແລ້ວ. ປາດອອກສ່ວນເກີນພີ່ນ້ອງ ເພື່ອມັນເຮົາສາບງ່າຍ ບໍ່ແມ່ນຫຍັງນະ ມາກມາຍດອກ. ເດ້ ແປັບດຽວ ລະປີສອງປີກໍແລ້ວລະ ກໍ່ເຮືອນເນາະ ສາວແຕງອ່ອນ. ໂດຍ. ບໍ່ຮອດ 10 ປີດອກວ່າ. ບັດອອກນອກເຂົາເຈົ້າຊິແນ່ບໍ່ໄດ້ແລ້ວບາດນີ້ເນາະ ຕ້ອງໃຫ້ຂ້ອຍແນ່ໃຫ້ຄູ່ກ້ອນແລ້ວທາງນອກນະ. ພີ່ນ້ອງເອີຍ ນີ້ສາວແຕງອ່ອນເພິ່ນກໍຂົນມາ ຂົນເຂົ້າມາ ຂົນເຂົ້າມາ. ຫຼາຍໆທ່ານວ່າເມ້ນວ່າເຮົາບໍ່ເຮັດວຽກ ພີ່ນ້ອງເອີຍ. ແທ້ຈິງເວລາເຮົາຖ່າຍຄລິບເຮົາລະບໍ່ໄດ້ເຮັດ ເວລາເຮົາເຮັດລະເຮົາບໍ່ໄດ້ຖ່າຍ. ສ່ຳນີ້ກໍໃຫ້ອະທິບາຍ ສ່ຳນີ້ກໍໃຫ້ອະທິບາຍ FC ນີ້. ໃກ້ຊິຄຸງແລ້ວບໍ່? ອີກກ້ອນໜຶ່ງຄຸງບໍ່? ຮະ? ຮະ? ໄດ້ຕັດແລ້ວ ຕັດດອກ ບໍ່ໄດ້ຕັດບໍ່ ວ່າ ໃສ່ລອງ ລອງເບິ່ງດູ ບໍ່ໄດ້ຕັດ ເປະເນາະ ລະໝອມເນາະ ໂອ້ ງາມເລີຍ ງາມເລີຍ ງາມແລ້ວ ຄັນແບບນະ ອັນເປັນອັນເໝາະເຈາະເລີຍບໍ່ຮະ? ຂອງອ້າຍວຽງນີ້ແຫຼະ ຊິບໍ່ເຖິງ ຕ້ອງອັນນັ້ນ ໂປ້ປູນໃສ່ຫຼາຍໆ ອ້າຍວຽງເອີຍ. ເຖິງໄດ້ ມັນອອກນອກໄດ້ນີ້ ຮະ? ກ້ອນມັນຈະອອກນອກໄດ້ນີ້ ເຮົາເອົາອັນຄາງເຂົ້າກາງເນາະ. ຂອງຂ້ອຍເຖິງບໍ່ເຖິງກໍຂ້ອຍເອົາແມັກກໍໄດ້. ເອົາໃຫ້ອີກນະແມ່ ຈັກກ້ອນຈັກສອບ. ຮະ ເບິດອີກບໍ່ນີ້? ຍື່ນກ້ອນບລັອກດູ ສາວແຕງອ່ອນຍື່ນໄດ້ບໍ່? ຂ້ອຍຊິເບິ່ງການຍື່ນເຈົ້ານີ້ ຕ້ອງຍື່ນທີລະກ້ອນ. ໂອ້ ຜູ້ຊ່ວຍຊ່າງວຽງເນາະ ຜູ້ຊ່ວຍຊ່າງວຽງຫຼືວ່ານີ້ເນາະ. ເອີຍ ເຫື່ອ ໂອເຄ ເຫື່ອຍ້ອຍຄິ້ວຫຼືບໍ່ນີ້? ແມ່ ເອົາປັບເລີຍ ຊົນທາງນັ້ນ ຊົນທາງນີ້ ຊ້ຳນີ້ເລີຍ ປັບບໍ່? ຊ້ຳນີ້ເລີຍ ຊົນທາງນັ້ນ ຊົນທາງນີ້ ໄດ້ການເນາະ. ໂອ້ຍ ໃສ່ພໍດີເຕັມຮ່ອງໜ້ອຍດຽວຫັ້ນແຫຼະ ໃຫ້ມັນຕິດ ຄະແນນມັນ ປູນເຮົາມັນໜຽວແລ້ວເດ້. ຄາດວ່າມື້ອື່ນນີ້ເນາະ ຮຽບຮ້ອຍ ຕາມແນ່ນະ. ມື້ນີ້ວ່າຊິປິດທາງນີ້ ສອງດ້ານນີ້. ໂອ້ ດີ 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 ເປັນໄປຕາມແຜນເນາະ. ໂອ້ ສາວແຕງອ່ອນ ສຸດຍອດອີ່ຫຼີອັນນີ້. ເອົາ ກ້ອນບລັອກ 1,000 ກ້ອນ. ແມ່ນຊິພໍດີບໍ່ນີ້? ກ້ອນເຄິ່ງໄວ້ໃຫ້ ກ້ອນເຄິ່ງໄວ້ໃຫ້ສາວແຕງອ່ອນ. ເຄິ່ງກ້ອນນະ ເອົານ້ອຍລະ ເອົາສອງເລີຍ. ເອີຍ ນີ້ ເອົາຄູ່ນີ້ເດີ ກັບຄູ່ເຈົ້າເບິ່ງ. ໂອເຄ ນັ້ນລະ ຊ່ວຍຊ່າງວຽງອັນນີ້ເນາະ ໄປຕາມທາງ. ໄດ້ເລື່ອງ ໄດ້ເລື່ອງ. ເອົາ ເຊົາເມື່ອຍກ່ອນ ຄັນເມື່ອຍກໍກິນນ້ຳກິນໃນເດີ. ໂດຍ. ເມືອພ້ອມກັນແລ້ວ. ເປັນໃດນ້ອງອ້ອຍ ແຊບບໍ່? ຮະ ແຊບບໍ່? ບໍ່ຄ່ອຍມັກ. ແຊບ. ໂອ້ ດີ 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 ຄັນແຊບນະ. ເຈົ້າກິນໄດ້ບໍ່ໝາກເຜັດນີ້? ບໍ່ໄດ້. ເພິ່ນກິນບໍ່ໄດ້ບໍ່? ເພິ່ນເຜັດ. ເມື່ອຍບໍ່ສາວແຕງອ່ອນ? ບໍ່ໄດ້ເມື່ອຍປານໃດ. ບໍ່ເມື່ອຍປານໃດ. ໂອ້ ດີ ດີ ດີ. ເອົາ ພີ່ນ້ອງເອີຍ ຊິໄດ້ຈົບຄລິບລົງກ່ອນເດີບາດນີ້. ສາວແຕງອ່ອນເພິ່ນກໍມາຊ່ອຍວຽກຊ່ອຍງານເຮົາ ເຮົາກໍຊິໄດ້ເອົາເງິນໃຫ້ເພິ່ນຈັກເລັກຈັກໜ້ອຍ ພໍໄດ້ຊື້ຂະໜົມປັ້ນ ພີ່ນ້ອງເອີຍ. ເພິ່ນກາຍມາເອົາໝາກຍົມມາຝາກ ກໍເລີຍໃຊ້ເພິ່ນໜ້ອຍໜຶ່ງກີ້ນີ້ເນາະ. ໂອເຄເດີ ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນນຳກັນ. ຝາກກົດໄລ້ກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ນຳແດ່ເດີພີ່ນ້ອງ. ສຳລັບຄລິບນີ້ ທາງບ່າວບອດກໍຊິໄດ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍ.